ໃນວັນທີ 29 ເມສາ 2025 ຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ດຳເນີນທາບທາມບຸກຄະລາກອນຮອບທີ 2 ຂຶ້ນຢູ່ທີ່ຫ້ອງປະຊຸມພະແນກຂອງຕົນ ໂດຍພາຍໃຕ້ການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ຄອນສະຫວັນ ສຸຂະເສີມ ເລຂາຄະນະພັກຮາກຖານ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາເລຂາໜ່ວຍພັກ ແລະ ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານ ພ້ອມດ້ວຍຄະນະຊຸກຍູ້ຕິດຕາມກອງປະຊຸມເຂົ້າຮ່ວມ. ທັງນີ້ກໍເພື່ອເຮັດໃຫ້ພະນັກງານສະມາຊິກພັກມີຄວາມຮັບຮູ້ເຂົ້າໃຈກ່ຽວກັບຄວາມໝາຍ, ຄວາມສຳຄັນຂອງການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແລະ ເປັນເຈົ້າການນຳເອົາມະຕິກອງປະຊຸມໄປຈັດຕັ້ງຜັນຂະຫຍາຍໃຫ້ເກີດຜົນເປັນຈິງ, ບົດພື້ນຖານຄວາມຮັບຮູ້ເຂົ້າໃຈເພື່ອການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ ຖືກຕ້ອງຕາມລະບຽບພັກ ເພື່ອຄັດເລືອກບຸກຄະລາກອນທີ່ມີມາດຖານເງື່ອນໄຂທີ່ກຳນົດໄວ້ ປະກອບເຂົ້າໃນການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ. ວຽກງານພະນັກງານຂອງຂະແໜງການທ້ອງຖິ່ນສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ແລະ ເພື່ອສ້າງຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ການນຳຂອງຄະນະພັກແຕ່ລະຂັ້ນ ກໍຄືພະນັກງານສະມາຊິກພັກ. ການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແມ່ນການດຳເນີນກອງປະຊຸມພັກຂັ້ນສູນກາງ, ຂັ້ນແຂວງ, ນະຄອນຫຼວງວຽງຈັນ. ຂັ້ນການຈັດຕັ້ງຮາກຖານພັກແມ່ນຫຼັກການຈັດຕັ້ງຂອງພັກເຮົາ, ມີຄວາມໝາຍໃນການປັບປຸງປົວແປງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ທັງຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ ຖືກຕ້ອງຕາມກົດລະບຽບພັກ, ເປັນບ້ານດຳເນີນຊີວິດການເມືອງໃນທົ່ວອົງຄະນະພັກ, ແນໃສ່ຍົກສູງຄວາມສາມາດນຳພາຂອງຄະນະພັກ ນັບແຕ່ຂັ້ນຮາກຖານຂຶ້ນມາໃຫ້ສົມຄູ່ກັບການເລັ່ງທວງຂອງໜ້າທີ່ການເມືອງໃນໄລຍະໃໝ່, ຮັບປະກັນການຄົ້ນຄວ້າເລືອກເຟ້ນບຸກຄະລາກອນ ປະກອບເຂົ້າໃນຄະນະພັກແຕ່ລະຂັ້ນໃຫ້ຖືກຕ້ອງຄົບຖ້ວນຕາມເງື່ອນໄຂທີ່ໄດ້ກຳນົດໄວ້ ເພື່ອເປັນຫຼັກແຫຼ່ງນຳພາຕະຫຼອດສະໄໝຂອງອົງຄະນະພັກ.